ສັດຕູຕົວໃຫຍ່ຢູ່ໃນໃຈພວກເຮົາ. ສັດຕູຕົວໃຫຍ່ຢູ່ໃນໃຈພວກເຮົາ ເຮັດໃຫ້ເຮົາບໍ່ໄປບໍ່ມາໃສ ບໍ່ຂຶ້ນບໍ່ເກີນ ບໍ່ກ້າວໜ້າ ເພາະບັນຫາຢູ່ໃນໃຈຂອງເຮົາ. ໃຈມະນຸດສຸດຫຼໍ່ລວງ ບໍ່ມີໃຜຮູ້ໄດ້ ນອກຈາກພະເຈົ້າ ຜູ້ຊົງສ້າງມະນຸດ, ໃຈມະນຸດ ແລະ ຂຸດຄົ້ນເບິ່ງແນວຄິດຈິດໃຈພວກເຮົາ. ຂອບຄຸນພະເຈົ້າ. ວັນນີ້ພວກເຮົາຈະມາຮຽນນຳກັນ, ຄົ້ນຄວ້າສຶກສານຳກັນວ່າ ຈະກຳຈັດສັດຕູໂຕໃຫຍ່ເຫຼົ່ານີ້ໄດ້ແນວໃດ? ຖ້າພີ່ນ້ອງພາດ ບໍ່ຕັ້ງໃຈຟັງ, ພີ່ນ້ອງຈະບໍ່ເຂົ້າໃຈວ່າຄຳສອນພະເຢຊູ ພະອົງເວົ້າຫຍັງແດ່ ແລະ ຕ້ອງການຊີວິດເຮົາເປັນແບບໃດ? ມາຟັງນຳກັນ ພີ່ນ້ອງທຸກເຜົ່ານະຄັບ. ຂໍພະເຈົ້າອວຍພອນ. ສະບາຍເລີ ໂລຈຳກົນ ກ່ອນກຳມຸຕຸສຣີລ ຢັດ ລາວ ໄທ ຈີນ ຫວຽດນາມ ອາເມລິກາ ແຄນາດາ ຝຣັ່ງເສດ ສະກີເລີ ເຍືອມ ທີ່ກາຍບຶບບອມເມ ຕາລາຍການຊີວິດນີ້ຍັງມີຫວັງ ແລະ ຂອບໃຈພີ່ນ້ອງກົດແຊ ກົດໄລ ຄອມເມັນ. ຂໍພະເຈົ້າຊົງອວຍພອນ. ເຮົາຈະໄດ້ຮຽນນຳກັນເຖິງເລື່ອງບັນຫາໃຫຍ່ຢູ່ໃກ້ຕົວເຮົາ, ບັນຫາໃຫຍ່ຢູ່ໃນໃຈເຮົາ, ເຮົາຈະກຳຈັດມັນແບບໃດ ແລະ ມັນເຮັດຫຍັງໃຫ້ເຮົາ? ເບິ່ງນຳກັນນະຄັບ, ເຮົາຈະອະທິບາຍ. ຈົ່ງກຳຈັດສິ່ງຊົ່ວຮ້າຍທັງຫຼາຍອອກຈາກຊີວິດຂອງເຮົາ. ຢ່າໃຫ້ຄວາມທຸກຍາກລຳບາກຍາກຈົນເປັນຜົນກະທົບຕໍ່ພວກເຮົາຕະຫຼອດຊີວິດ, ແຕ່ໃຫ້ພວກເຮົາກຳຈັດມັນອອກໄປຈາກຊີວິດດ້ວຍລິດອຳນາດຂອງພະເຈົ້າ, ເພາະພະເຈົ້າບໍ່ໄດ້ສະໜັບສະໜູນໃຫ້ຄົນຂອງພະອົງທຸກຈົນ, ແຕ່ທີ່ຄົນຂອງພະອົງທຸກຈົນນັ້ນ ກໍເພາະຄົນຂອງພະເຈົ້າບໍ່ໄດ້ຮັບເອົາພະທຳຄຳສອນຂອງພະເຈົ້າເຂົ້າມາຢູ່ໃນຊີວິດຢ່າງແທ້ຈິງ. ເພາະພະຄຳຂອງພະເຈົ້າເປັນຊີວິດ ແລະ ມີລິດອຳນາດ ສາມາດປ່ຽນແປງຊີວິດມະນຸດ 100%. ພະເຢຊູເຈົ້າເວົ້າວ່າ ທຸກສິ່ງເປັນໄປໄດ້ສຳລັບຜູ້ທີ່ເຊື່ອ. All things are possible to him who believe. ທຸກສິ່ງເປັນໄປໄດ້ສຳລັບຄົນທີ່ເຊື່ອ. ທຸກສິ່ງເປັນໄປບໍ່ໄດ້ສຳລັບຄົນບໍ່ເຊື່ອ. ນີ້ຄືພະຄຳພະເຈົ້າ. All things are possible to him who believe. ທຸກສິ່ງແຕ່ງເບືອນ ຖ້າຄົນກະນີເຊື່ອດື່ມພະເຈົ້າ ແລະ ດື່ມເຊື່ອ ຊຶ່ງພະເຈົ້ານີ້ອີເຊື່ອອີດື່ມ. ຂອບຄຸນພະເຈົ້າ, ຂອບຄຸນພະເຈົ້າ. ຂໍພະເຈົ້າເມດຕາ. ພະອົງເຈົ້າເອີຍ, ພວກຂ້ານ້ອຍຈະໜີໄປຫາຜູ້ໃດ? ພະອົງເປັນຜູ້ມີຖ້ອຍຄຳແຫ່ງຊີວິດນິລັນດອນ. ໂຍຮັນບົດ 6 ຂໍ້ 68. ໂຍຮັນບົດ 6 ຂໍ້ 68. ຫຼັງຈາກພະເຢຊູສອນຍາວໜັງສືໂຍຮັນບົດ 6 ແລະ ກວ້າງຂວາງ ແລະ ໜັກແໜ້ນ, ເຮົາເປັນເຂົ້າຈີ່ແຫ່ງຊີວິດ. ຖ້າຜູ້ໃດບໍ່ໄດ້ກິນເຂົ້າຈີ່ ແລະ ຊີວິດເຮົາ ແລະ ດື່ມເລືອດເຮົາ, ຜູ້ນັ້ນຈະໄປສະຫວັນບໍ່ໄດ້. ສາວົກຟັງພ້ອມກັບພໍ່ແມ່ປະຊາຊົນ. ຫຼັງຈາກນັ້ນສາວົກຖາມພະເຢຊູ ວ້າວ ຄຳສອນຂອງເຈົ້າມັນຍາກເກີນໄປ, ລຳບາກ. ໃຜຈະຕິດຕາມໄດ້? ໃຜຈະເຮັດໄດ້? ທຳນອງນັ້ນແຫຼະ. ຖ້າພີ່ນ້ອງຈະອ່ານກໍອ່ານ ໂຍຮັນບົດ 6 ຂໍ້ 68. ແລະ ພະເຢຊູບອກວ່າ ຖ້າດັ່ງນັ້ນພວກເຈົ້າເດ ຈະພາກັນໜີປະເຮົາບໍ? ພວກເຈົ້າຈະພາກັນຫັນຫຼັງໃຫ້ເຮົາບໍ? ເປໂຕຣຕອບທັນທີ. ຕອບແນວໃດ? ພະອົງເຈົ້າເອີຍ, ພວກຂ້ານ້ອຍຈະໜີໄປຫາຜູ້ໃດ? ພວກຂ້ານ້ອຍຈະໜີໄປຫາຜູ້ໃດ? ໄປຫາພຸດບໍ? ຮິນດູບໍ? ອິດສະລາມບໍ? ໂມຮາເມັດບໍ? ໄປຫາຜີບໍ? ໂຮຍຮິມບໍ? ໄປຫາເງິນບໍ? ໄປຫາມະນຸດບໍ? ໄປຫາຜູ້ສາວນ້ອຍບໍ? ໄປຫາຢາບ້າຢາຊາບໍ? ໄປຫາຄວາມສຸກລ່ວງໂລຍບໍ? ຈະໃຫ້ພວກເຮົາໄປຫາໃຜ? ຄຳຕອບເປໂຕຣອີກ, ພະອົງເປັນຜູ້ມີຖ້ອຍຄຳແຫ່ງຊີວິດ. ພະອົງເປັນຜູ້ມີຖ້ອຍຄຳແຫ່ງຊີວິດ. You have the word of life. How can we go to other people when you, only one you, have the word of eternal life? Where should we go? Where are we going when you have the word of eternal life? Amen. Hallelujah. Jesus. ພຽງແຕ່ພະເຢຊູເທົ່ານັ້ນໃນໂລກນີ້ ບໍ່ມີໃຜມີຖ້ອຍຄຳໃຫ້ຊີວິດ. ເປໂຕຣເວົ້າອີກຕື່ມ, ກິດຈະການບົດ 4 ຂໍ້ 12 ໃນຜູ້ອື່ນຄວາມລອດພົ້ນບໍ່ມີ, ດ້ວຍວ່າບໍ່ມີນາມຊື່ອື່ນໃດທົ່ວໃຕ້ຟ້າ ທີ່ຊົງປະທານແກ່ມະນຸດ ເພື່ອໃຫ້ເຮົາທັງຫຼາຍຕ້ອງໄດ້ພົ້ນ. ເປໂຕຣຄົນດຽວຍ່າງເທິງນ້ຳ. ເປໂຕຣຕອບຖືກ. ຜູ້ອື່ນເວົ້າເຮົາແມ່ນໃຜ? ເອລີຈາ, John the Baptist, ເອລີຈາ, ເຢເຣມີຍາ, ຜູ້ທຳນາຍອື່ນໆ. ແລະ ພວກເຈົ້ານີ້ແມ່ນໃຜ? ເວົ້າຂ້ອຍແມ່ນໃຜ? ເປໂຕຣຕອບ, ພະອົງເປັນພະຄຣິດ, ພະບຸດຂອງພະເຈົ້າ, ອົງຊົງພະຊົນຢູ່. ນີ້ແຫຼະ ພະເຢຊູຈຶ່ງຈັບເປໂຕຣ. ແມ້ວ່າຈະປະຕິເສດພະເຢຊູເຖິງສາມຄັ້ງ, ແຕ່ພະອົງກໍບໍ່ໄດ້ພັງທະລາຍຄວາມເຊື່ອທີ່ພະອົງໝັ້ນໃຈກັບເປໂຕຣ ວ່າຄົນນີ້ແຫຼະຈະເປັນຜູ້ກຳກະແຈ ແລະ ຈະເປັນຜູ້ເປີດກະແຈ ແລະ ປິດກະແຈ. ຕ້ອງແມ່ນເປໂຕຣຜູ້ນີ້ແຫຼະ ແລະ ຈະສ້າງຄຣິສຕະຈັກຂອງເຮົາບົນສິລາ, ບົນໝາກຫີນ ຄືພະເຢຊູເອງ. ເປໂຕຣຄົນນີ້ແຫຼະ ບໍ່ແມ່ນຜູ້ອື່ນ. ບາດໂທ ຮາເລລູຍາ. ແມ້ວ່າເປໂຕຣຈະລົ້ມລຸກຄຸກຄານ, ແມ້ວ່າເປໂຕຣຈະປະຕິເສດພະເຢຊູ, ແຕ່ພະອົງຮູ້ ແລະ ເຂົ້າໃຈວ່າເປໂຕຣເປັນໃຜ ແລະ ເປໂຕຣຈະເຮັດຫຍັງໃຫ້ພະອົງ. ນີ້ຄືສາຍຕາພະເຈົ້າ, ຈິດໃຈພະເຈົ້າ, ການເຮັດວຽກພະເຈົ້າ ຈະຕ້ອງມີເປໂຕ, ຈະຕ້ອງມີໂປໂລ, ຈະຕ້ອງມີໂຍຮັນ, ຕ້ອງມີເປໂຕ, ຕ້ອງມີໂປໂລ, ຕ້ອງມີໂຍຮັນ. ຖ້າບໍ່ດັ່ງນັ້ນ, ວຽກພວກເຮົາ, ວຽກພວກເຈົ້າ ກ້າວບໍ່ຮອດໃສ. ເຊື່ອເລີຍຄັບ, ເຊື່ອເລີຍ. ບໍ່ມີນາມຊື່ອື່ນໃນທົ່ວໃຕ້ຟ້າທີ່ຊົງປະທານແກ່ມະນຸດ ເພື່ອໃຫ້ເຮົາທັງຫຼາຍຕ້ອງໄດ້ພົ້ນ. ຢືນຢັນພະເຢຊູເວົ້າພະອົງເອງ. ເປັນທາງນັ້ນ, ເປັນຄວາມຈິງ, ເປັນຊີວິດ. ບໍ່ມີຜູ້ໃດມາເຖິງພະບິດາໄດ້ນອກຈາກທາງເຮົາ. ຖ້າພວກເຈົ້າເຊື່ອເຮົາ ຈະໄດ້ຊີວິດ. ບໍ່ມີເຮົາ, ບໍ່ມີຊີວິດ. ແຕ່ເປໂຕຢືນຢັນອີກ ໃຫ້ຄົນຢິວທີ່ມາເຊື່ອພະເຈົ້າເປັນພັນໆເປັນໝື່ນ, ບໍ່ມີນາມຊື່ອື່ນ. There was no other name under heaven and earth. Only Jesus' name can bring you to salvation, can bring you to salvation and bring you to heaven. Only the name of Jesus. The name of Jesus, every knee shall bow, every tongue confess, and everyone accept, admit that Jesus is God and Lord. If you do that, please God. ສັນລະເສີນພະເຈົ້າ. ຮາເລລູຢາ. ຂອບຄຸນພະເຈົ້າ. Every knee shall bow. ທຸກກະນູນ ທຸກຫົວເຂົ່າຄຸເຂົ່າລົງ ທຸກຫົວກົ້ມລົງ ທຸກລີ້ນ ທຸກປາກຍອມຮັບວ່າພະເຢຊູເປັນພະເຈົ້າ ເປັນພະບຸດຂອງພະເຈົ້າ. ຂອບຄຸນພະເຈົ້າ. ບໍ່ມີນາມຊື່ອື່ນທົ່ວໃຕ້ຟ້ານຳໃຫ້ເຮົາລອດພົ້ນ. ບໍ່ມີນາມຊື່ອື່ນ ບໍ່ວ່າຈະເປັນນາມຊື່ສາສະໜາຫຍັງຕາມແຕ່ ຈະໃຫ້ເຮົາລອດຈາກນະລົກ ຈາກມານຊາຕານ ຈາກບາບ ຈາກຄວາມຕາຍຕັດສິນ ບໍ່ມີ. ຕາຍທີສອງ ບໍ່ແມ່ນຕາຍດຽວນີ້ນະ ເນື້ອໜັງ ຕາຍນັ້ນກໍຄືຕົກນະລົກ ແລະ ພົ້ນຈາກມານຊາຕານ ອຳນາດມານຊາຕານ ແລະ ຄວາມບາບ ແລະ ພົ້ນຈາກນະລົກອະເວຈີ ພົ້ນການຕັດສິນຂອງພະເຈົ້າ ພະເຢຊູເທົ່ານັ້ນ. ເຊີນມາຫາພະເຢຊູ. ຖ້າຢາກໄດ້ສິ່ງນີ້ ຖ້າຢາກໄດ້ເງິນຄຳຮັ່ງມີ ໄດ້ກຽດຕິຍົດ ຊື່ສຽງ ຕຳແໜ່ງ ເຈົ້ານາຍ ໄປຫາທີ່ອື່ນກໍໄດ້ ໄປຊອກທີ່ອື່ນ ມີເຍອະແຍະ ເລາະໄທ ພາສາລາວມີຫຼາຍໆ ມາກມາຍ ເລາະຂະໝູໄດ້ອັນເມືອກໍມືດ ເອົາໂວ ຢ່າເລີຍ ໂອ້ ຫາຂະໝູດາ call center ທີ່ນີ້ບັງຈັດການແລ້ວ ໂອ້ຍ ໂອ້ ມາກງົນກໍຢ່າ ຕົ້ນເຜິ້ງໂຫ ກາສິໂນໂຫ ຢ່າເລີຍ ແຕ່ໄດ້ຈະລໍພະເຢຊູ ພະອົງອຳເບິນໃຫ້ເຮົາ ຈະນີ້ອະອີຣະມາງ ຈະໃຫ້ເຮົາຮັ່ງເຮົາມີ ມາຫາພະເຢຊູແມ້ ພະຍາດກໍດີ ເງິນກໍໄດ້ ໃຊ້ກໍມັນ ມີກຽດ ມີຍົດ ມີຊື່ສຽງໄດ໋. ພະເຢຊູບໍ່ໄດ້ສັນຍາ ສັນຍາວ່າຈະໄດ້ຊີວິດ ຈະໄດ້ຄວາມລອດພົ້ນ ໄດ້ຄວາມລອດພົ້ນ ໄດ້ຊີວິດນິລັນ ໄດ້ອະໄພບາບ ໄຖ່ບາບ ຊຳລະລ້າງບາບ ຊະນະມານ ຊະນະບາບ ແລະ ຊະນະຄວາມຕາຍ. ແປດປະການທີ່ເຮົາໄດ້ ບໍ່ແມ່ນໄດ້ເງິນ ໄດ້ຄຳ ໄດ້ຕຳແໜ່ງ ໄດ້ຊື່ສຽງ ໄດ້ເຮືອນ ໄດ້ລົດ ເອີ ເທີ ສຸຂະພາບຮ່າງກາຍເຂັ້ມແຂງ ຖ້າພະເຈົ້າພໍພະໄທ ພະອົງກໍໃຫ້ໄດ້ ແຕ່ບໍ່ແມ່ນເປົ້າໝາຍຂອງພະເຈົ້າ. ຄືຂ້າພະເຈົ້າອ່ານ ພະເຈົ້າບໍ່ໄດ້ສະໜັບສະໜູນໃຫ້ຄົນຂອງພະເຈົ້າທຸກຈົນໄປຂໍທານ ແຕ່ພະເຈົ້າປາດຖະໜາໃຫ້ເຮົາມີຢູ່ມີກິນ ໃຫ້ເຮົາມີຄວາມສຸກໃນພະເຈົ້າ. ແຕ່ຈະໄດ້ສິ່ງເຫຼົ່ານັ້ນ ຄຣິສຕຽນກໍຈະຕ້ອງເຊື່ອພະເຈົ້າ ແລະ ໝັ່ນດຸໝັ່ນຂະຫຍັນ ປະຢັດ ອອບອ້ອມ ອົດທົນ ສູ້ທົນ ບໍ່ແມ່ນຈະນັ່ງຢູ່ກ້ອງກົກໝາກມ່ວງ ລໍໃຫ້ມັນຕົກຫຼົ່ນເຂົ້າໄປໃນປາກຈຶ່ງກິນ. ບໍ່ແມ່ນ ຈະຕ້ອງດີ້ນລົນເພິ່ງພາພະເຈົ້າ ອະທິຖານ ເອົາພະຄຳພະເຈົ້າປະຈຳຢູ່ໃນຊີວິດ ດຳເນີນຊີວິດສະເໝີຕົ້ນສະເໝີປາຍ ຕັ້ງແຕ່ມື້ຮັບພະເຢຊູຄຣິດເປັນພະຜູ້ຊ່ວຍ ຈົນເຖິງວັນຈາກໂລກໄປ ແລະ ເດີນກັບພະເຈົ້າດ້ວຍຄວາມສັດຊື່. ສະຫງ່າງາມເມື່ອເຮົາເດີນຕາມພະເຈົ້າ. ສະຫງ່າງາມເມື່ອເຮົາເດີນຕາມພະເຈົ້າ. ງາມ ບໍ່ກິນເຫຼົ້າ ບໍ່ສູບຢາ ບໍ່ຢາບ້າຢາເຊົາ ບໍ່ໄດ້ຫຼິ້ນແຊບຫຼິ້ນຊາວ ບໍ່ໄດ້ຂີ້ລັກມັກຈົກ ບໍ່ໄດ້ຂີ້ຄ້ານ ບໍ່ໄດ້ຕົວະຕົ້ມ ເຫັນແກ່ຕົວ ຫຼອກລວງ ເປັນຄົນສັດຊື່ ເປັນຄົນບໍລິສຸດ ເປັນຄົນຊອບທຳ ເປັນຄົນຈິງ ເປັນຄົນດີ ເປັນຄົນບໍ່ເຫັນແກ່ຕົວ ເປັນຄົນມີຄວາມຮັກ ເປັນຄົນເສຍສະຫຼະ ສະຫງ່າງາມຫຼືບໍ່ສະຫງ່າງາມ? ເຫຼົ້າບໍ່ເຂົ້າປາກ ປາກບໍ່ຕົວະ ບໍ່ຕົ້ມ ບໍ່ຫຼອກລວງ. ຊີວິດມີພະເຈົ້າສະຖິດຢູ່ນຳ. ຊີວິດດຳເນີນກັບພະເຈົ້າ, ຕື່ນເຊົ້າອ່ານພະຄຳພີ, ອະທິຖານ, ຊື່ສັດໃນການຖວາຍ 10% ໃຫ້ພະເຈົ້າ, ນະມັດສະການພະເຈົ້າບໍ່ຂາດ, ໃຫ້ກຽດພະເຈົ້າ, ຍ້ອງຍໍພະເຈົ້າ, ເຊື່ອຟັງພະເຈົ້າ, ໃຫ້ພະເຈົ້າເປັນທີ່ໜຶ່ງ, ໃຫ້ພະເຈົ້າໄດ້ຮັບກຽດ. ຊີວິດໄດ້ພອນ ແລະ ເປັນພອນໃຫ້ແກ່ຜູ້ອື່ນ. ສະຫງ່າງາມຫຼືບໍ່ສະຫງ່າງາມ? ອັບຣາຮາມສະຫງ່າງາມ, ອີສາກສະຫງ່າງາມ, ຢາໂຄບສະຫງ່າງາມ, ໂຢເຊັບສະຫງ່າງາມ, ໂມເຊສະຫງ່າງາມ, ໂຢຊວຍສະຫງ່າງາມ, ຊາມູເອນສະຫງ່າງາມ, ເດວິດສະຫງ່າງາມ ເມື່ອເດີນຕາມພະເຈົ້າ. ເປໂຕ, ໂຢຮັນ, ຢາໂກໂບ, ໂປໂລ, ແຕ່ລະຄົນເດີນກັບພະເຈົ້າ. ຕີໂມຕີສະຫງ່າງາມ. ບິນລີ ເກຣແຮມສະຫງ່າງາມ, ລູກຊາຍເພິ່ນ ແຟຣງລິນ ເກຣແຮມສະຫງ່າງາມ. ນັກເທດດັງໆອາເມລິກາ, ຈອນ ເຮກີສະຫງ່າງາມ, ແມວ ເຮກີສະຫງ່າງາມ, ຈອຍ ມາເຢີສະຫງ່າງາມ, ໂຈເອນ ອອສຕິນສະຫງ່າງາມ, ເດວິດ ເຢເຣມີຢາສະຫງ່າງາມ, ແອນເດຣຍ ໂຣເຈີສະຫງ່າງາມ. ນັກເທດດັງໆໃນອາເມລິກາ, ຂ້າພະເຈົ້າອະທິຖານເພື່ອເຂົາທຸກມື້ທີ່ຂ້າພະເຈົ້າເວົ້າຊື່ນີ້. ພີ່ນ້ອງເອີຍ, ສະຫງ່າງາມ ເມື່ອເຮົາເດີນຕາມພະເຈົ້າ, ສະຫງ່າງາມ ເມື່ອເຮົາເວົ້າຄວາມຈິງ, ເມື່ອເຮົາເວົ້າຄວາມຈິງ, ຄວາມຈິງຍິງບໍ່ເຂົ້າ ເຜົາບໍ່ໄໝ້, ຕົກນ້ຳບໍ່ໄຫຼ, ຕົກໄຟບໍ່ໄໝ້, ໃຜກໍຢາກໄດ້. ຮູ້ໜ້າບໍ່ທໍ່ຮູ້ໃຈ, ຮູ້ອັນໃດກໍຮູ້ເຖາະ, ບໍ່ທໍ່ຮູ້ຄວາມຈິງ. ຄວາມຈິງເປັນສິ່ງທີ່ບໍ່ຕາຍ. ສະຫງ່າງາມ ເມື່ອຄຣິສຕຽນເດີນຕາມພະເຈົ້າສະເໝີຕົ້ນສະເໝີປາຍ, ຕັ້ງແຕ່ຕົ້ນຈົນສຸດ. ເຊີນເລີຍຄັບ, ເຊີນເລີຍເຖາະ. ຖ້າຄົນນັ້ນບໍ່ສະຫງ່າງາມ, ຢ່າເອີ້ນຂ້ອຍເປັນຊີໂອນອີກຕໍ່ໄປ, ເອີ້ນຕຸສັດ. ຂ້າພະເຈົ້າກາຣັນຕີ, ຂ້າພະເຈົ້າເຊື່ອ ແລະ ຂ້າພະເຈົ້າເຫັນ ແລະ ຂ້າພະເຈົ້າຮູ້ ແລະ ຂ້າພະເຈົ້າສຳຜັດ ແລະ ຂ້າພະເຈົ້າພົບພໍ້ເຫັນຄົນທີ່ເດີນກັບພະເຈົ້າ. ຢ່າພໍ້ອາຈານມູນ ຄົນຂະມຸ, ດຽວນີ້ລູກຊາຍເພິ່ນ 86 87 ແລ້ວບໍ? ອາຈານປະເສີດ ດວງມາລາ, ພໍ່ເພິ່ນ ຂ້າພະເຈົ້າຮູ້ແຕ່ຢູ່ໃນປະເທດລາວ. ຕອນຂ້າພະເຈົ້າຍັງນ້ອຍ ເພິ່ນຮັບໃຊ້ພະເຈົ້າ, ຊື່ສັດ. ມິດຊະນາຣີທີ່ຮູ້ເພິ່ນຂຽນໜັງສືມາໃຫ້ຂ້າພະເຈົ້າ. ຊີໂອນ, do you know Reverend Moon Dongmala? He stayed in Stockton, California. He is faithful, faithful, honest man, faithful, honest man. ດັອກເຕີໂຣບ, ຕອນນັ້ນເພິ່ນບໍ່ຕາຍເທື່ອ, ດັອກເຕີໂຣບ ເພິ່ນໃຫ້ກຽດພໍ່ອາຈານມູນ ວ່າເພິ່ນເປັນອາຈານທີ່ຊື່ສັດ, ອາຈານທີ່ສັດຊື່. ສະຫງ່າງາມຫຼືບໍ່ສະຫງ່າງາມ? ເພິ່ນມີລູກຫ້າຄົນ, ຜູ້ຊາຍຜູ້ໜຶ່ງ, ຜູ້ຍິງສີ່ຄົນ. ດຽວນີ້ຍັງເຫຼືອສາມຄົນ, ອາຈານປະເສີດ, ເອື້ອຍຈັນເພັງ ກັບນ້ອງຄຳຫຼ້າ, ເປັນລຸ້ນນ້ອງຂ້າພະເຈົ້າ. ເອື້ອຍຈັນເພັງກັບອາຈານປະເສີດຢູ່ສະຕັອກຕັນ ແລະ ຄຳຫຼ້າຢູ່ເຟຣສໂນ. ສະຫງ່າງາມ, ແຕ່ເພິ່ນກໍບໍ່ຮັ່ງບໍ່ມີ, ແຕ່ບໍ່ທຸກບໍ່ຈົນ, ມີຢູ່ມີກິນ. ລູກເພິ່ນມີຄວາມຮູ້ໝົດທັງຫ້າຄົນ. ອາຈານປະເສີດໄປຮຽນຢູ່ອາເມລິກາສອງສາມເທື່ອ, ຮຽນການທະຫານ, ໄດ້ເປັນເຈົ້ານາຍ. ພໍດີປະເທດປົດປ່ອຍ ເພິ່ນກໍນີ້ ສະຫງ່າງາມ ທັງອາຈານ ຍາພໍ່ອາຈານມູນ ແລ້ວກໍຍາແມ່ ແລະ ລູກຊາຍ ແລະ ລູກສາວ. ເອແມນ. ຂ້າພະເຈົ້າໄປເທດຢູ່ໂບດເພິ່ນ 3-4 ປີກ່ອນ ກ່ອນໂຄວິດ ແລະ ພົບເອື້ອຍຈັນເພັງ ແລະ ຜົວ ແລ້ວກໍອາຈານປະເສີດ ໄປກິນເຂົ້າຢູ່ບ້ານເພິ່ນ. ໂອ້ ຈາກນັ້ນເພິ່ນກໍພາໄປກິນເຂົ້າຢູ່ຮ້ານອາຫານພີ່ນ້ອງຄຣິສຕຽນໃນໂບດເພິ່ນ ເປີດຮ້ານອາຫານໃໝ່ ແລ້ວກໍໄປກິນເຂົ້າຢູ່ບ້ານພີ່ນ້ອງຂະມຸ ທີ່ສະຕັກຕັນ ມ່ວນ. ດຽວນີ້ເພິ່ນແກ່ຫຼາຍແລ້ວ ອາດຈະຍ່າງໄປມາຊ້າແລ້ວ. ສະນັ້ນ ເຮົາອະທິຖານເພື່ອເພິ່ນທຸກມື້ ທຸກມື້ ບໍ່ລືມ. ສະຫງ່າງາມ ເມື່ອເຮົາເດີນຕາມພະເຈົ້າ. ເອແມນ ຮາເລລູຢາ. ຢ່າອິດເມື່ອຍ ຢ່າເມື່ອຍລ້າໃນການທຳດີ. ຕະອວດແກລນ ຢ່າອິດເມື່ອຍໃນການທຳດີ ແຕ່ໃຫ້ອິດເມື່ອຍໃນການທຳຊົ່ວ. ຄົນເຮັດຊົ່ວບໍ່ເຄີຍອິດເມື່ອຍເດ້ ຕິດຄຸກ ຕິດອອກ ຕິດອອກ ເຂົາກໍຍັງຕິດ ມີຄະດີເຕັມ ບໍ່ຢ້ານ. ພວກເຮົາເດ ຊິພາກັນຢ້ານເຮັດຫຍັງ? ເຮັດດີ. ຊິພາກັນເມື່ອຍເຮັດຫຍັງ? ເທດສອນປະກາດ ນຳຄົນເຊື່ອພະເຈົ້າໄປນະມັດສະການ ຖວາຍເງິນພະເຈົ້າ ເຮັດວຽກໜັກ ເໝືອນເປົາໂລເວົ້າ ທັງເວັນທັງຄືນ ເຮົາບໍ່ໄດ້ຫຼັບໄດ້ນອນ ຫາເງິນລ້ຽງຕົວເອງ ແລ້ວກໍປະກາດຊ່ວຍຄົນທີ່ຊ່ວຍຕົວເອງບໍ່ໄດ້. ນີ້ຄື ເມື່ອວານນີ້ຢູ່ບໍ່ຢູ່? ອ້າຍບຸນຈັນ ຢູ່ໂບດຣອກຟອດ ອິລລິນອຍ ໂບດອາຈານວອນເປັນສິດຍາພິບານ ໂທມາບອກ ອາຈານ ຂ້ອຍສົ່ງເງິນ 100 ດອນໃຫ້ເຈົ້າ ເພື່ອຮັບໃຊ້ພະເຈົ້າ. ໂອ້ ຕົກໃຈ. ຕອນໄປຢາມເຂົາ 2 ປີປາຍກ່ອນ ລາວກໍໃຫ້ 200 ດອນກ່ອນຈະກັບ. ສະນັ້ນ ຢ່າເມື່ອຍລ້າໃນການເຮັດດີ ຖວາຍເງິນໃຫ້ພະເຈົ້າ ຮັບໃຊ້ພະເຈົ້າ. ນີ້ຄືການທ້າທາຍຂອງຂ້ອຍ ຫຼື ຂ້າພະເຈົ້າ. ຊຶ່ງພີ່ນ້ອງຈະເຂົ້າໃຈ ພະເຢຊູເຈັບປວດເທົ່າໃດ ຢູ່ໄມ້ກາງແຂນ ຢູ່ເຄດສະມາເນ ຈົນເຫື່ອອອກເປັນເລືອດ ກໍຍັງສູ້ ເພາະຢາກໃຫ້ເຮົາ ພວກເຮົາມະນຸດ ພົ້ນຈາກມານ ແລະ ບາບ ແລະ ນະລົກ ການຕັດສິນ ແລະ ຄວາມຕາຍ. ສູ້ ເຮົາສູ້ຍອມຕາຍເພື່ອທ່ານ ທ່ານມີອັນໃດໃຫ້ເຮົາ? ເພງອັນນີ້ຊຶ້ງທີ່ສຸດ. ຂ້າພະເຈົ້າຍັງຈື່ ພໍ່ອາຈານມູນ ກັບພໍ່ອາຈານຈັນທອນ ຮ້ອງຢູ່ໃນສູນອົບພະຍົບ 40 ກວ່າປີກ່ອນ. ເຮົາສູ້ຍອມຕາຍເພື່ອທ່ານຈະເປັນຄົນບໍລິສຸດ ໄປສະຫວັນ ໄປຍ່າງໃນຖະໜົນປູດ້ວຍທອງຄຳ. ສູ້ຊີວິດແລກ ຮ້ອງໄຫ້ ພະເຢຊູຮ້ອງໄຫ້ສາມເທື່ອໃນຊີວິດພະເຢຊູຢູ່ໃນໂລກ. ຮ້ອງໄຫ້ເທື່ອໜຶ່ງ ເດີນເຂົ້າໄປເຢຣູຊາເລັມ ກ່ອນຈະຖືກຈັບ. ໂອ້ ເຢຣູຊາເລັມ ໂອ້ ເຢຣູຊາເລັມ ເຈົ້າບໍ່ຮູ້ວ່າຂ້ອຍຮັກເຈົ້າເທົ່າໃດ. ຄືແມ່ໄກ່ກົກລູກມາຢູ່ໃຕ້ປີກ ບໍ່ໃຫ້ນົກກາມາກິນ. ໄຫ້ທີສອງ ລາຊາໂຣຕາຍ. ໄຫ້ທີສາມ ເຄດສະມາເນ. ເພາະຢາກໃຫ້ເຮົາໄປສະຫວັນ. ເຮົາເດ ທຸກທໍລະມານໃຫ້ຜູ້ອື່ນໄດ້ດີ ຍາກຫຼືບໍ່ຍາກ? ທົນທຸກທໍລະມານ ຖືກອັບອາຍຂາຍໜ້າ ຖືກທຸບຖືກຕີ ຖືກປະຫານຊີວິດ ເພາະໃຫ້ຜູ້ອື່ນໄດ້ດີ. ຫຼືບໍ່ຍາກ? ມີບໍ່ຫຼືບໍ່ມີ? ຄົນເຮົາຍາກ, ແຕ່ພະເຈົ້າເຮົາທຸກລຳບາກຍາກຈົນ, ທົນທຸກທໍລະມານ, ເພາະຊີໂອນຈະໄປສະຫວັນ, ຍ່າງຖະໜົນປູດ້ວຍທອງຄຳ. ຟັງສອງສາມຮອບ. ຂໍພະເຈົ້າອວຍພອນ. ຂ້າພະເຈົ້າພູດເປັນພາສາລາວ. ຂໍພະເຈົ້າຊົງນຳ. ອາເມນ.